ສະຖາປະນິກຈຳເປັນຕ້ອງສ້າງອາຄານຢ່າງດຽວຫຼືບໍ່ເນາະ? ເພາະວ່າປັດຈຸບັນໂລກນີ້ປ່ຽນໄວ, ໂລກຮ້ອນຂຶ້ນ, ບັນຫາຊັບຊ້ອນຂຶ້ນ, ແຕ່ວ່າສະຖາປະນິກສ່ວນໃຫຍ່ນີ້ຍັງຄົງເຮັດວຽກຕາມການບຣີຟງານ, ຕາມເວລາ ແລະກະຕາມງົບປະມານເນາະ. ຈຶ່ງເກີດມີທີມງານທີມໜຶ່ງຂຶ້ນຊື່ວ່າ Architecture Think Tanks ນັ້ນເອງ. ອັນນີ້ກໍຈະບໍ່ເປັນທີມງານອອກແບບອາຄານໃດ໋, ແຕ່ມັນຄືທີມທີ່ວ່າຄິດ, ທົດລອງ ແລະກະຕັ້ງຄຳຖາມເນາະ ກ່ອນທີ່ຈະລົງມືສ້າງຈິງ. ທີມງານນີ້ກະຈະກະຈາຍຢູ່ທີ່ບໍລິສັດຊື່ດັງຫຼາຍໆແຫ່ງເນາະ, ບໍ່ວ່າຈະເປັນ OMA ຫຼືວ່າ 3XN ເນາະ ແລະກະບາງບ່ອນກະກະຈາຍເປັນອິດສະຫຼະຢູ່ໃນອົງກອນຕ່າງໆເນາະ ເພື່ອແກ້ໄຂບັນຫາສັງຄົມ, ບັນຫາສິ່ງແວດລ້ອມ ແລະ ບັນຫາເມືອງນັ້ນເອງເນາະ. ສະຫຼຸບກໍຄື Think Tank ນີ້ກໍເຮັດໃຫ້ສະຖາປະນິກນີ້ບໍ່ແມ່ນຄົນອອກແບບອາຄານຢ່າງດຽວ, ແຕ່ເປັນຄົນທີ່ວ່າຄິດເພື່ອອະນາຄົດຂອງເມືອງນຳເນາະ. ເພາະສະນັ້ນ ສະຖາປັດຕະຍະກຳກໍບໍ່ແມ່ນການສ້າງອາຄານໃຫ້ສຳເລັດ, ແຕ່ວ່າເປັນການຄິດເຮັດຈັ່ງໃດໃຫ້ອະນາຄົດຂອງຄົນເຮົາຢູ່ລອດດ້ວຍ.